ມື້ນີ້ທາງວາລາດໄດ້ມີໂອກາດເນາະ ເຂົ້າມາຕິດຕາມເບິ່ງທາງຄອບຄົວແມ່ນ້ອງໄກ່ທອງພີ່ນ້ອງ ຫຼັງຈາກບໍ່ໄດ້ມາເປັນເດືອນ 2 ເດືອນ ຫຼືວ່າ 3 ເດືອນແລ້ວບໍ່ຈັກເນາະພີ່ນ້ອງເນາະ. ດຽວເຮົາຈະເຂົ້າມາສອບຖາມຊີວິດການເປັນຢູ່ຂອງທາງແມ່ນ້ອງໄກ່ທອງ. ສະບາຍດີແມ່ນ້ອງໄກ່ທອງ. ໂດຍ ສະບາຍດີ. ປາດໂທ້ ຊີວິດປ່ຽນແປງໄປຫຼາຍເນາະ. ໂດຍ. ອໍ ໄດ້ເຄື່ອງທຸນແຮງໃໝ່ເນາະ. ໂດຍ ໂດຍ. ໂອ້ ອັນນີ້ເງິນຄ່າດອງລູກບໍ່? ໂດຍ. ໂອ້ ດີໃຈນຳເດີ ຮູ້ຈັກເກັບ ມີເງິນຄ່າດອງ ຮູ້ຈັກເອົາໄປແປເປັນຊັບເນາະ. ໂດຍ. ທີ່ເຮັດໄຮ່ໄຖນາໄດ້ເນາະ. ໂດຍ ໂດຍ. ປາ ເທົ່າໃດອັນນີ້ຫາ? 50 ຮະ? 50 ປາຍລ້ານ. ໂອ້ ແລ້ວກໍຂາຍງົວໃສ່ນຳແມ່ນບໍ່? ບໍ່. ເງິນຫັ້ນແຫຼະ ຄ່າດອງ. ເງິນຄ່າດອງລູກສາວຫາ? ໂດຍ ໂດຍ. ອໍ ດີໃຈນຳພີ່ນ້ອງເອີຍ. ຄັກໆໆໆ. ໂອ້ ມີແຕ່ໜໍ່ທັງຂາວເລີຍຕົວນີ້ ໜໍ່ຝັງດິນເນາະນີ້ຫາ. ງາມອີ່ຫຼີພີ່ນ້ອງເອີຍ ເຊາະເອົາຢູ່ພື້ນພຸ້ນໄດ໋ເນາະ. ພໍດີໄດ້ແກງແລ້ວພີ່ນ້ອງເອີຍ ໄດ້ໝໍ້ແກງໜຶ່ງເນາະ. ໄປແຕ່ເດິກພຸ້ນນະ ພໍ່ແຫຼງ. ໄປແຕ່ເຊົ້າໆ. ສະບາຍດີ. ໂທ້ ພີ່ນ້ອງເອີຍ ສະບາຍດີນ້ອງນາງ. ພີ່ນ້ອງເອີຍ ສະບາຍດີນ້ອງໄກ່ທອງ. ໂທ້ ອັນນີ້ກະເນາະ ຍັງອີກສອງລູກສາວຊິໄດ້ຄ່າດອງອີກໄດ໋ນີ້ເນາະ. ຍັງອີກສອງລູກສາວຍັງຊິໄດ້ຄ່າດອງອີກໄດ໋ນີ້ເນາະ. ໂດຍ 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 ຍັງສອງ. ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງວາລາດໄດ້ມີໂອກາດເນາະ ເຂົ້າມາຕິດຕາມເບິ່ງທາງຄອບຄົວແມ່ນ້ອງໄກ່ທອງພີ່ນ້ອງ ຫຼັງຈາກບໍ່ໄດ້ມາເປັນເດືອນ 2 ເດືອນ ຫຼືວ່າ 3 ເດືອນແລ້ວບໍ່ຈັກເນາະພີ່ນ້ອງເນາະ. ດຽວເຮົາຈະເຂົ້າມາສອບຖາມຊີວິດການເປັນຢູ່ຂອງທາງແມ່ນ້ອງໄກ່ທອງ. ສະບາຍດີແມ່ນ້ອງໄກ່ທອງ. ໂດຍ ສະບາຍດີ. ປາດໂທ້ ຊີວິດປ່ຽນແປງໄປຫຼາຍເນາະ. ໂດຍ. ອໍ ໄດ້ເຄື່ອງທຸນແຮງໃໝ່ເນາະ. ໂດຍ ໂດຍ. ໂອ້ ອັນນີ້ເງິນຄ່າດອງລູກບໍ່? ໂດຍ. ໂອ້ ດີໃຈນຳເດີ ຮູ້ຈັກເກັບ ມີເງິນຄ່າດອງ ຮູ້ຈັກເອົາໄປແປເປັນຊັບເນາະ. ໂດຍ. ທີ່ເຮັດໄຮ່ໄຖນາໄດ້ເນາະ. ໂດຍ ໂດຍ. ປາ ເທົ່າໃດອັນນີ້ຫາ? 50 ຮະ? 50 ປາຍລ້ານ. ໂອ້ ແລ້ວກໍຂາຍງົວໃສ່ນຳແມ່ນບໍ່? ບໍ່. ເງິນຫັ້ນແຫຼະ ຄ່າດອງ. ເງິນຄ່າດອງລູກສາວຫາ? ໂດຍ ໂດຍ. ອໍ ດີໃຈນຳພີ່ນ້ອງເອີຍ. ຄັກໆໆໆ ດີໃຈນຳເດີ ໄດ້ລົດໄຖແຫຼະ. ໂດຍ. ບາດນີ້ພີ່ນ້ອງເອີຍ ມີຢູ່ມີກິນແລ້ວແຫຼະບາດນີ້ເດີ. ໂດຍ. ອໍ ຊີວິດດີຂຶ້ນເນາະ. ໂດຍ. ຫຼັງຈາກຊ່ວຍໄປເນາະ. ໂດຍ. ເປັນຈັ່ງໃດ ລູກເຕົ້າເດ້ຊະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ? ໂດຍ ຢູ່ດີມີແຮງ. ທາງຜົວເດ້ຊະ? ຢູ່ດີມີແຮງ. ຢູ່ດີມີແຮງເບິດເນາະ. ໂດຍ ໂດຍ ໂດຍ. ໂອ້ ດີແຫຼະພີ່ນ້ອງເອີຍ ແປວ່າປູກໝາກພອກໝາກພິກຄືເກົ່າເດ້ເນາະ. ໂດຍ. ຍັງປູກຄືເກົ່າພີ່ນ້ອງເອີຍ. ໂດຍ. ນີ້ເຮືອນຊານເພິ່ນກະຊິປະມານນີ້ແຫຼະເນາະ ຫຼັງຈາກທີ່ບໍ່ໄດ້ເຂົ້າມາດົນແລ້ວເນາະ. ໂດຍ ໂດຍ. ກໍຖືວ່າຕໍ່ຍອດໄດ້ແລ້ວເນາະ ຊ່ຳນີ້. ໂດຍ. ທາງຊຸມເຮົາກໍດີມົກດີໃຈນຳຫຼາຍພີ່ນ້ອງເອີຍ. ນີ້ແຫຼະຄືການຊ່ວຍເຫຼືອຄົນ ຄືການກັບມາເບິ່ງອີກທີໜຶ່ງ ກໍໄດ້ເຫັນເຈົ້າຂອງປ່ຽນແປງໄປເນາະ. ມີເງິນມີຄຳ ເຈົ້າກໍໄດ້ນອນລູກນຳແດ່ເນາະ. ໂດຍ. ລົດໄຖກໍໄດ້ພີ່ນ້ອງເອີຍ. ອັນນີ້ກໍຄືຄ່າດອງເພິ່ນເນາະ. ແຕ່ກີ້ວາລາກໍມາຖ່າຍເດ້ເນາະ ມາຖ່າຍຕອນຂໍນ້ອງປຸ້ຍເດ້ເນາະ. ໂດຍ ໂດຍ. ແຕ່ນ້ອງປຸ້ຍໄປຢູ່ນຳເຂົາເນາະ. ໂດຍ ໂດຍ. ໂດຍ ໂດຍ ໂດຍ. ແຕ່ລະມື້ກະ ຊ້ຊີວິດອັນຫາຢູ່ຫາກິນຄືເກົ່າເນາະ. ໂດຍ ປົກກະຕິເຮັດໄວ້ຊັ້ນແຫຼະເດີ. ໂດຍ ໂດຍ. ດີໃຈນຳພີ່ນ້ອງເອີຍເນາະ ທາງເຮົາກໍເຫັນຊຸເພິ່ນຕັ້ງມົກຕັ້ງໃຈເນາະ. ໂດຍ ຫຼັງຈາກຊ່ອຍໄປແລ້ວກໍມີແນວຄືບໜ້າເນາະ ຄືບໜ້າໄປ ໄດ້ລົດໄຖເນາະ. ບໍ່ແມ່ນຂອງງ່າຍເດ້ 40-50 ລ້ານເນາະ. ໂດຍ ໂດຍ. ພີ່ນ້ອງເອີຍ ແກະກ່ອງເລີຍ. ໂດຍ. ສູ້ໆເດີ. ໂດຍ. ພີ່ນ້ອງເອີຍ ດີໃຈນຳເພິ່ນ ຍັງບໍ່ທັນໄດ້ລົງຕົມຈັກເທື່ອເລີຍ ລົດໄຖກັນເນາະ. ໂດຍ ໂດຍ. ຍັງອຽມໆເລີຍນີ້ ຂໍອະນຸຍາດເບິ່ງເດີ. ໂດຍ. ໂອ້ ງາມ ງາມ ງາມ. ພີ່ນ້ອງເອີຍ ອ່ອງຕ່ອງເລີຍ. ໂອ້ ເນາະ ອັນນີ້ແກ່ເຄື່ອງແກ່ຂອງໄດ້ເນາະ. ໂດຍ ໂດຍ. ໄຖໄຮ່ໄຖນາໄດ້ເນາະ. ໂດຍ. ກິນເຂົ້າກັບຫຍັງຕອນເຊົ້າມື້ນີ້? ຍັງບໍ່ທັນໄດ້ກິນ. ຍັງບໍ່ທັນໄດ້ກິນຢູ່ເນາະ. ໂດຍ. ມາແຕ່ຊ່ວງພຸ້ນແຫຼະ ຈັກກະຈັນຕອນນັ້ນຫັ້ນເນາະ. ໂດຍ. ເວລາເຂົ້າມາອັດເລີຍ ບໍ່ໄດ້ເຂົ້າມາເລີຍ. ໂດຍ ໂດຍ. ເອົາ ສູ້ໆໄປເດີບັດນີ້ເດີ. ໂດຍ. ພີ່ນ້ອງເອີຍ ແຕ່ກ່ອນກະຜູ້ໃຫຍ່ທາງອັນຊ່ອງບ່າວພອນ ພີ່ນ້ອງເອີຍ ທີ່ວ່າຊ່ອຍເຫຼືອມາເນາະ ຊ່ອຍເຫຼືອຈົນເພິ່ນມີຊີວິດທີ່ດີຂຶ້ນເນາະ. ທາງວາລາກໍມີທັງແມ່ຕູ້ USA ແລ້ວກໍແມ່ຕູ້ນົງຄຳບຸນເຮືອງເນາະ ຊ່ອຍເຫຼືອອັບເດດເຂົ້າໄປເນາະ. ແລ້ວກໍມີທັງເອື້ອຍອ້າຍຈາກທາງອາເມລິກາເພິ່ນ ພີ່ນ້ອງເອີຍ ທີ່ເພິ່ນຊ່ອຍເຫຼືອເຈົ້າເນາະ ກະເພິ່ນເບິ່ງເພິ່ນກໍຄືຊິດີໃຈເນາະ. ໂດຍ ໂດຍ. ເຫັນຊີວິດເຈົ້າປ່ຽນແປງໄປຫຼາຍເນາະ. ໂດຍ ໂດຍ. ໂດຍທີ່ບໍ່ຕ້ອງຫ່ວງຫັ້ນນະ ຫາຍຫ່ວງ ຖ້າມີເຫັນແບບຊີ້ ທາງວາລາກໍຫາຍຫ່ວງ ດີໃຈນຳເນາະ. ໂດຍ. ປະ ດຽວພາເລາະເບິ່ງ ອັບເດດເບິ່ງໃນເຮືອນຊານນີ້ແຫຼະພີ່ນ້ອງເອີຍ. ເຮືອນຊານເພິ່ນກໍໃຫຍ່ເນາະ ດີມົກດີໃຈນຳພີ່ນ້ອງເອີຍ. ໂອ້ ຮົ້ວສວນກະປູກໄຜ່ບໍ່ບັດນີ້ເນາະ ຊິລົງໄຜ່. ໂດຍ. ເອີ ງົວກະອັນນ່າໃຫຍ່ເບິດແຫຼະ ງົວຍັງສາມໂຕ. ແຕ່ກີ້ຈັກໂຕນະງົວຂາດອງລູກ? ສີ່ໂຕ. ສີ່ໂຕ ເຂົາໃຫ້ສີ່ໂຕບາດດຽວເລີຍ. ໂດຍ. ໂອ້ ສະແດງວ່າໄດ້ ອັນນ່າ ນ້ອງປຸ້ຍກໍໄດ້ຜົວດີໂຕນີ້ເນາະ. ໂດຍ ໂດຍ. ຂາດອງເພິ່ນໃຫ້ເບິດເລີຍເນາະ. ໂດຍ. ທາງຄອບຄົວຜົວນ້ອງປຸ້ຍນີ້ເຮັດຫຍັງນະ ອັນເຮັດມັນ. ໂດຍ. ເຮັດມັນແລ້ວເພິ່ນກໍເລີຍຂາຍມົງຂາຍມັນ ແລ້ວມີເງິນແຕ່ງເນາະ. ໂດຍ ໂດຍ. ມີເງິນແຕ່ງລູກສາວພີ່ນ້ອງເອີຍ ລູກສາວເຈົ້າ. ຂາດອງເຮົາປຸ້ຍຫັ້ນສີ່ໂຕ ຫ້າໂຕເຖິງກິນ. ເອີ ເຈົ້າກິນໂຕດຽວ. ໂດຍ. ອໍ ທີ່ເຫຼືອກໍຂາຍສີ່ໂຕ ແລ້ວກໍລວມເຖິງຂາດອງ ແລ້ວໄປຊື້ລົດໄຖເລີຍ. ໂດຍ. ປາໂທ້ ວ່າຄົນໃນບ້ານນະວ່າ ໂອ້ ຜະລຶກວ່າເຈົ້າຫັ້ນຂີ້ໜຽວຂີ້ຖີ່ ກໍຂາໝົດສອງ ກໍໄດ້ຊິໄດ້ລົດເນາະ. ເຂົາວ່າບໍ່ຢາກຂາ ຂ້ອຍເສຍດາຍ ເຂົາວ່າ. ເອີ ແມ່ນ ຂ້ອຍບໍ່ ມີ ຂ້ອຍຢາກໄດ້. ແມ່ນຄວາມແຫຼະ ໃນເມື່ອເຮົາມີໂອກາດແລ້ວ ອັນເຮືອນຊານເຮົາກໍມີແລ້ວ ເຮົາກໍແຄ່ອັນເອົາເຄື່ອງທຶນແຮງລົດໄຖນາ ມັນກໍສາມາດເຮັດໄຮ່ເຮັດນາ. ໂດຍ. ຫຼືວ່າໄປຫາເຮັດໄຮ່ເຮັດນາຄົນກິນໄດ້ຕະຫຼອດເລີຍ. ໂດຍ ໂດຍ. ປີນີ້ວາງແຜນຊິໄປເຮັດນາໃຜໃສນີ້? ຈັກແລ້ວ. ຍັງບໍ່ມີຢູ່ເນາະ. ໂດຍ. ເອົາ ມັນກໍຕ້ອງມີດອກ ບໍ່ອຶດດອກເດີ. ໂດຍ. ສູ້ໆໄປພີ່ນ້ອງເອີຍ. ຄັນມີກໍຢາກເຮັດ. ຢາກເຮັດເນາະ. ຄັນບໍ່ມີ ບໍ່ມີໃຜໃຫ້ກໍຢູ່. ໂດຍ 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 ເນາະ. ຄັນບໍ່ມີເງິນມີຄຳຢາກຊື້ ໄຮ່ນາເນາະ ແບບນີ້. ອົດເອົາກ່ອນ ສູ້ໄປເນາະ. ເອົາ ສູ້ໆ. ພີ່ນ້ອງເອີຍ ສູ້ໆເດີ. ໂດຍ. ເນາະ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຊີວິດກະດີຂຶ້ນເນາະ ທີລະກ້າວເນາະ ອົດເອົາ ຄ່ອຍເປັນຄ່ອຍໄປເນາະ. ໂດຍ ໂດຍ. ອັນນີ້ກໍຄືກ້າວແລກ ແລະ ກ້າວສອງ ກ້າວສາມນັ້ນແຫຼະ ເຈົ້າກໍໄດ້ຜ່ານພົ້ນມາດ້ວຍດີເນາະ. ໂດຍ. ຈາກເຮືອນຫຼັງນ້ອຍໆເນາະ. ໂດຍ. ກໍມີຜູ້ໃຫຍ່ເອັນດູເມດຕາສົງສານພີ່ນ້ອງ ອຸ້ມຊູຈົນເພິ່ນມີຊ່ອງທາງທີ່ດີຂຶ້ນເນາະ. ໂດຍ. ໂອ້ຍ ແຕ່ກີ້ຖ້າວ່າບໍ່ມີຊຸມເຮົາເຂົ້າມານີ້ກໍແຍ່ແລ້ວເນາະ. ໂດຍ. ເຄີຍຄິດເຄີຍຝັນບໍ່ວ່າຊິໄດ້ຂະໜາດນີ້? ບໍ່ນະ. ບໍ່ເຄີຍເລີຍເນາະ. ໂດຍ. ບໍ່ເຄີຍນຶກ ບໍ່ເຄີຍຝັນ ບໍ່ເຄີຍວ່າຊິໄດ້ເຮືອນ ໄດ້ດິນພ້ອມເນາະພີ່ນ້ອງເອີຍ. ໂດຍ. ຄິດວ່າຊິໄດ້ດິນ. ບໍ່ໄດ້ນຶກ ບໍ່ໄດ້ຝັນເລີຍນະ. ໂອ້ ພີ່ນ້ອງເອີຍເນາະ. ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ຕ້ອງເປັນຄົນດີພີ່ນ້ອງເອີຍ ເຖິງຈະໄດ້ຜ່ານພົ້ນຊີວິດຢ່າງນີ້ເນາະ. ທຳຕົວດີ ຮູ້ຈັກອັນ ປະຢັດ ອົດທົນ ຮູ້ຈັກຂະຫຍັນເນາະ ສູ້ຊີວິດເນາະ. ເຖິງແມ້ຊິຍາກຈົນສ່ຳໃດກະ ມັນຕ້ອງຜ່ານໄປໄດ້ເນາະ ຖ້າເຮົາວາງແຜນທີ່ດີຂຶ້ນເນາະ. ໂດຍ ວາງແຜນທີ່ດີ ຮູ້ຈັກເກັບ ຮູ້ຈັກອອມ ຮູ້ຈັກໄດ້ມາແລ້ວຕໍ່ຍອດເນາະ. ໂດຍ ໂດຍ ກະຖືວ່າເປັນສິ່ງທີ່ດີງາມຕໍ່ໄປເດີ. ໂດຍ ອັນນີ້ແຫຼະ ຄືວ່າລະ ເຂົ້າມາເຫັນກະ ຄອບຄົວເຈົ້າກະປ່ຽນແປງໄປເນາະ. ໂດຍ ມີລົດທົ່ງລົດໄຖແລ້ວພີ່ນ້ອງເອີຍ ມີງົວເນາະ. ໂດຍ ຖືວ່າລູກສາວກະຄ່າດອງກະແພງອີກບາດນີ້ເນາະ. ເປັນບຸນຂອງເຈົ້າເດີ. ໂດຍ ວາສະໜາຂອງເຈົ້າ. ເອົ້າ ໂດຍ ຍິນດີນຳທາງສູ່ເຮົາກະໄດ້ເນາະ. ທາງວາລະກະເຫັນແບບນີ້ແລ້ວ ກະດີໃຈນຳພີ່ນ້ອງເອີຍ. ຫຼາຍໆຄອບຄົວຢູ່ເນາະ ທາງວາລະ ແລ້ວກະທີມງານເຂົ້າໄປຊ່ວຍເຫຼືອໃຫ້ເພິ່ນມີຊີວິດທີ່ດີຂຶ້ນເນາະ. ໂດຍ ກະຍົກຕົວຢ່າງກະຄືເຫັນຄືເຈົ້າທີ່ຊັດເຈນເລີຍເນາະ. ໂດຍ ປ່ຽນແປງໄປໄດ້ດີຫຼາຍເນາະ. ໂດຍ ສູ້ຕໍ່ໄປບາດນີ້ເນາະ. ໂດຍ ມັນກະບໍ່ວິດຄວາມພະຍາຍາມດອກເດີ. ໂດຍ ເນາະ ອີກຈັກປີໜຶ່ງສອງປີ ມີງົງມີງົວເນາະ ເຮົາລ້ຽງງົວເດ້ ງົວຄູ່ງົວເຖິກເຈົ້າກະມີ. ໂດຍ ງົວແມ່ຈັກໂຕບາດນີ້ງົວ? ງົວ ງົວແມ່ໂຕດຽວຫັ້ນບໍ່? ໂຕນີ້ໂຕດຽວນີ້ແຫຼະ. ງົວແມ່ຫັ້ນໃດ? ໂດຍ ບາດນີ້ງົວຜູ້ສອງເນາະ. ສອງ ງົວເຖິກສອງເນາະ. ສາມ. ຍັງຫ້າໂຕ ໂຕງົວເຖິກ. ຮະ? ຍັງຫ້າໂຕງົວເຖິກ. ຍັງນີ້ຫັ້ນໃດ? ໂດຍ ເລັວ ສະແດງວ່າຄ່າດອງຫຼາຍເຕີບແລ້ວງົວເນາະ ຫ້າໂຕ. ໂດຍ ໂດຍ ຄ່າດອງລູກ. ສະແດງວ່າຍັງບໍ່ທັນໄດ້ຂາຍຊ້ຳ. ໂດຍ ບັດໂຕຊື້ລົດໄຖເດ້ ຄ່າດອງຕ່າງຫາກບໍ່ນະ? ໂດຍ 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 ແລ້ວ ຄືໂຊກດີແທ້ພີ່ນ້ອງເອີຍ. ເອົ້າ ແລະ ເຂົາວ່າຂ້ອຍມີເຮືອນມີ ສະແດງວ່າປີທອງເຈົ້າເດ້ເນາະ. ໄດ້ອັນນັ້ນ ໄດ້ເຮືອນໄດ້ຊານ ແລ້ວກະໄດ້ລົດໄຖອີກ. ໄດ້ໃພ້ ໄດ້ເຂີຍເນາະ. ໂດຍ ໄດ້ເຂີຍກະແຖມໄດ້ເງິນຄ່າດອງອີກ. ໂອ້ໂຫ ໂດຍ ໂດຍ ຈະແມ່ນເປັນປີທອງອີ່ຫຼີເນາະ. ໂດຍ ປີໂຊກປີລາບເນາະ. ໂດຍ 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 ຢາກ ໂອ້ຍເນາະ ໂຊກດີອີ່ຫຼີເຈົ້າເນາະ. ໂດຍ ໂດຍ ຢາກໄດ້ແບບເຈົ້າເດ້ເນາະ ໂຊກດີປີທອງວ່າຊີ້ພີ່ນ້ອງເອີຍ. ໂດຍ ເນາະ ມັນເປັນຄວາມຝັນຂອງຫຼາຍໆຄົນແລ້ວແຫຼະພີ່ນ້ອງເອີຍເນາະ. ເອົ້າ ຄືວ່າເຈົ້າເປັນຜູ້ໜຶ່ງທີ່ຜ່ານພົ້ນໄປດ້ວຍດີເນາະ. ໂດຍ ວິກິດຄວາມລຳບາກເນາະ. ໂດຍ ໂດຍ ກະຂໍເປັນກຳລັງໃຈໃຫ້ຄືເກົ່າເນາະ. ໂດຍ ທາງວາລະກະໄດ້ເຂົ້າມາເຫັນແລ້ວ ກະຖືວ່າທາງເຈົ້າກະຕໍ່ຍອດໄປໄດ້ດີພີ່ນ້ອງເອີຍເນາະ. ໂອ້ ກ້າເບ້ຍໄຜ່ເນາະ. ໂດຍ ໂອ້ ມັນເປັນຮາກມັນບໍ່ຢູ່ລຸ່ມຫັ້ນ? ໂດຍ ໂດຍ ໂອ້ ເພິ່ນຂາຍເບ້ຍເທົ່າໃດນີ້ຫະ? ບໍ່ໄດ້ຂາຍ ອັນນີ້ກໍຂໍເອົານຳອາຍະຕຸຍ. ຄືວ່າເພິ່ນເຮັດຂາຍ ເຮົາຊິໄປຊື້ເອົາ. ເບ້ຍໄຜ່ ພີ່ນ້ອງເອີຍ ຢາກໄດ້ຢູ່. ໂດຍ ວາລະກໍຊິມາປັບປຸງ. ຊິຂໍ ຍັງຊິຂໍອີກ ຊິປູກເອົາໄວ້ໃຫ້ເຈົ້າເດີ. ຂໍມາໃຫ້ເດີ ຊິຊື້ນຳ. ເຈົ້າເອົາມາຈັກ 10 ຕົ້ນ ຂ້ອຍຊື້ເບິດ 10 ຕົ້ນເລີຍ. ເອົາ ໂດຍ ໄປເຮັດມາໃຫ້ເດີ. ໂດຍ ເບ້ຍລະ 20 30 ຂ້ອຍກໍຊື້. ຊິຂໍໄມ້ອາຍະຕຸຍ. ເພາະວ່າຢູ່ອັນນັ້ນເຂົາຕັດປະ ເຂົາຕັດຖິ້ມ ຊິຂໍເອົາ ແລ້ວເອົາມາ ກໍຄ່ອຍຂໍເອົາ. ໂອ້ ເອົາມາເຮັດໃຫ້ແດ່ເດີ. ເຈົ້າກ້າໄວ້ຊີ້ແຫຼະ ເຮົາຊິຊື້ເອົາ. ໂດຍ ໂດຍ ເພາະວ່າວາລະກໍຊິແປງໄຮ່ແປງນາກ່ອນພີ່ນ້ອງເອີຍເນາະ ແປງດິນເຈົ້າຂອງກ່ອນເນາະ. ເນາະ ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນພີ່ນ້ອງເອີຍ ທີ່ຊ່ວຍເຫຼືອໃນເຂດຂອງແມ່ນ້ອງໄກ່ທອງເນາະ ຖືວ່າປະສົບຄວາມສຳເລັດໄປອີກຂັ້ນໜຶ່ງເນາະ. ນີ້ແຫຼະ ຊີວິດການເປັນຢູ່ດີຂຶ້ນຫຼາຍເນາະ. ໂດຍ ໄປ ມາເບິ່ງທາງຫ້ອງນ້ຳຫ້ອງໃນອີກ. ພີ່ນ້ອງເອີຍ ນີ້ເຮືອນຊານເພິ່ນ. ໂອ້ ນີ້ບ່ອນໜຶ້ງເຂົ້າເພິ່ນພີ່ນ້ອງເອີຍນີ້. ນີ້ນ້ຳບາດານເນາະພີ່ນ້ອງ. ອັນນີ້ກໍເປັນນ້ຳບາດານຂອງ ແປງດຸ ອັນນີ້ ທໍ່ມັນບໍ່ຄ່ອຍດີເນາະ. ເວລາໂຍກນະ ເຮົາຢາກໂຍກຕົງໆ. ປໍ ມາແຕ່ໃສນະຫະ? ສະບາຍດີ. ມາແຕ່ຫາໜໍ່ໄມ້. ໂອ້ ນັ້ນແຫຼະ ຮູ້ຈັກຫາຢູ່ຫາກິນ. ເອົາມາເບິ່ງດູໜໍ່ໄມ້ຫະ ພໍ່ແຫຼງ. ໄປ ພີ່ນ້ອງເອີຍ ມາແຕ່ຫາໜໍ່ໄມ້ ເພິ່ນວ່າ. ໄດ້ຫຼາຍບໍ່ແຫຼະ? ເບິ່ງໄກ່ນີ້ກໍຫຼາຍເຕີບ. ໄກ່ກໍຫຼາຍແຫຼະ ແຜ່ພັນຂະໜາດເນາະ. ຂໍຊື້ນຳແດ່ເດີ ຊິເອົາໄປລ້ຽງເດີ. ໃສ່ຂີ້ໄຮ່ ແລ້ວຄືດີແທ້ພີ່ນ້ອງເອີຍ. ອໍ ໄດ້ຫຼາຍອີ່ຫຼີຫຼໍເນາະ. ໂອ້ ມີແຕ່ໜໍ່ທັງຂາວເລີຍຕົວນີ້ ໜໍ່ຝັງດິນເນາະນີ້ຫາ. ງາມອີ່ຫຼີພີ່ນ້ອງເອີຍ ເຊາະເອົາຢູ່ພື້ນພຸ້ນໄດ໋ເນາະ. ພໍດີໄດ້ແກງແລ້ວພີ່ນ້ອງເອີຍ ໄດ້ໝໍ້ແກງໜຶ່ງເນາະ. ໄປແຕ່ເດິກພຸ້ນນະພໍ່ແຫຼງ. ໄປແຕ່ເຊົ້າໆ. ສະບາຍດີ. ໂທ້ ພີ່ນ້ອງເອີຍ ສະບາຍດີນ້ອງນາງ. ພີ່ນ້ອງເອີຍ ສະບາຍດີນ້ອງໄກ່ທອງ. ໂທ້ ອັນນີ້ກະເນາະ ຍັງອີກສອງລູກສາວຊິໄດ້ຄ່າດອງອີກໄດ໋ນີ້ເນາະ. ຍັງອີກສອງລູກສາວຍັງຊິໄດ້ຄ່າດອງອີກໄດ໋ນີ້ເນາະ. ໂດຍ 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 ຍັງສອງ. ພີ່ນ້ອງເອີຍ ສະແດງວ່າໂຊກດີເນາະ. ໂດຍ ໂດຍ ໂດຍ. ອັນນ່າ ເສົາຫາເຈົ້າກະອັນນັ້ນເດີຫາ ອັນເສົາໄມ້ຫາ. ໂດຍ. ຝັງ. ພີ່ນ້ອງເອີຍ ຊິເຮັດຫຍັງກິນບາດນີ້ ແກງເນາະ ເມນູແກງ. ພີ່ນ້ອງເອີຍ ຊິແກງຫຼືຊິຕົ້ມໂຕນີ້ຫາ? ແກງເອົາເນາະ. ນີ້ແຫຼະພີ່ນ້ອງເອີຍ ຄືວ່າສຸດຍອດເລີຍ. ໝູໂຕນ້ອຍໆນະຫັ້ນນະ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ຄືມັນໂຕໃຫຍ່ເດ້. ໃຫຍ່ແຫຼະ. ປ້າ ວັນເວລາຜ່ານໄປໄວອີ່ຫຼີຫຼໍນີ້ພີ່ນ້ອງເອີຍ. ໂຕນ້ອຍໆນະ ກໍຍັງບໍ່ໄດ້ຂາຍເນາະ. ມັນຖືພາແລ້ວເດ້. ຖືພາອີກແລ້ວ. ໂດຍ ໂດຍ. ແລ້ວ ຄັກອີ່ຫຼີພີ່ນ້ອງເອີຍ. ຖືພາແລ້ວເດ້. ນັ້ນລະເຈົ້າອຸ້ມລູກ. ຕົວເຮົາອຸ້ມມາເລີຍພີ່ນ້ອງເນາະ. ອຸ້ມແຕ່ນ້ອຍໆ. ຄັກໆໆ. ອັນນີ້ມັນໃຫຍ່ໄວ. ປ້າໂທ້ ເປັດໄກ່ເພິ່ນກໍຫຼາຍອີ່ຫຼີຫຼໍພີ່ນ້ອງເອີຍ. ໄກ່ກໍຫຼາຍເຕີບແນ່. ຄັກອີ່ຫຼີ. ດີ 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 ດີ. ນີ້ພີ່ນ້ອງເອີຍ ຕຸ້ຍໆໆໆ ໝູໂຕນ້ອຍໆນະພີ່ນ້ອງ. ເອົາ ໂອ້ ຄັກໆໆ. ນີ້ແຫຼະພີ່ນ້ອງເອີຍ ຮູ້ຈັກຂະຫຍາຍແບບ ມີໄກ່ ມີເປັດ ມີໝູ ມີງົວ ມີຄວາຍ ຊ່ຳນີ້ກໍຢູ່ໄດ້ລະບ້ານເຮົາເນາະ. ໂດຍ ໂດຍ. ສູ້ເດີ ບາດນີ້ອົດເອົາຕໍ່ໄປເດີ. ໂດຍ ໂດຍ. ໂອ້ ຄັກໆໆໆ ດີມົກດີໃຈນຳ ພີ່ນ້ອງເອີຍ ສາມາດເອົາຊີວິດອັນນັ້ນລອດໄດ້ແລ້ວບາດນີ້ເນາະ. ໂດຍ ໂດຍ ໂດຍ. ຄັກອີ່ຫຼີຫຼໍພີ່ນ້ອງເອີຍເນາະ. ເຮົາລະກະບໍ່ມີຫຍັງນັ້ນແຫຼະພີ່ນ້ອງເອີຍ ຫາຍຫ່ວງແລ້ວບາດນີ້ ຊຸມເຈົ້າກໍໄດ້ເດີ. ໂດຍ ໂດຍ. ພີ່ນ້ອງເອີຍ ຊີວິດຄົນເຮົາກໍມີເທົ່ານີ້ແຫຼະເນາະ. ຖ້າເກີດວ່າໄດ້ຫຼາຍກວ່ານີ້ກໍຄືຖືກເລກອັນລອດເຕີຣີອັນໄທລາງວັນທີ 1 ແຫຼະ. ອັນນີ້ກໍຖືວ່າຖືກເລກລອດເຕີຣີລາງວັນທີ 1 ເລີຍແຫຼະ. ອັນນີ້ຢູ່ລາວເຮົາເນາະ ໄດ້ເປັນ 300-400 ເນາະ. ໂດຍ ໂດຍ. ຊັບສົມບັດພີ່ນ້ອງເອີຍ 300-400 ລ້ານ ກໍຖືວ່າໂອເຄແຫຼະ ຊ່ຳນີ້ ສູ້ຕໍ່ໄປເດີບາດນີ້ເດີ. ໂດຍ ໂດຍ. ເອົາ ທາງວາລະກະຊິໄດ້ເຂົ້າມາຢ້ຽມຢາມໃໝ່ອີກທີໜຶ່ງເດີ. ໂດຍ. ວາລະກະຊິໄດ້ເຂົ້າໄປຕິດຕາມເບິ່ງທາງຄອບຄົວເຂົາອ້າຍໝື່ນຕໍ່ບາດນີ້ ແລ້ວກະທາງຄອບຄົວເອື້ອຍບຸນມີຕໍ່ ພີ່ນ້ອງເອີຍ. ເຂດນີ້ກະໄດ້ມາແວະຢ້ຽມຢາມຊຸເພິ່ນເນາະ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະໄດ້ເຂົ້າມາອັບເດດ ແລະ ຢ້ຽມຢາມອັນທາງຄອບຄົວແມ່ນ້ອງໄກ່ທອງ ປ່ຽນແປງໄປຫຼາຍເນາະ ຖືວ່າຕໍ່ຍອດໄປໄດ້ດີເນາະ. ໂດຍ. ຫາຍຫ່ວງແລ້ວລະບາດນີ້ພີ່ນ້ອງເອີຍເນາະ. ສູ້ຕໍ່ໄປເດີ. ໂດຍ. ເຮົາກໍຍັງຊິໄດ້ມາອັບເດດໃໝ່ອີກເທື່ອໜ້າເນາະ. ໂດຍ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ໂດຍ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.